ບິ່ງກ່ອນ ທາງບໍ່ໄດ້ອັດຄວບຄຸມສຽງມາຫຍັງອັນນີ້. ຮັລໂຫຼ ສະບາຍດີ ບ່າວຕູນຢູ່ໃສນໍ ຫົວໜ້າ? ໂອ້ ຫົວໜ້າວ່າຊັ້ນ. ຢູ່ ມາຮອດເຊໂນແລ້ວບໍ່? ມາຮອດເຊໂນແລ້ວມາຫາຢູ່ໂຮງໝໍລາວຫວຽດແດ່ເດີ ຕ້ອງການຄວາມຊ່ວຍເຫຼືອດ່ວນ ມາຫາແດ່ເດີ. ໂດຍ ຂະມັງແດ່ເດ້ນີ້. ແມ່ນຫຍັງອີກເດ້? ມາຫາແດ່ ມີເລື່ອງດ່ວນ. ໂດຍ. ອ້າວ ພີ່ນ້ອງເອີຍ ຈອດກ່ອນ ທາງບ່າວຕູນກໍໄດ້ເນາະ. ພໍດີກຳລັງຊິອອກມານີ້ແຫຼະ ຢູ່ບ້ານພັກ ຫຼືວ່າຫ້ອງພັກ ຫ້ອງນ້ອງມິເນາະ. ທາງບ່າວຕູນກໍໄດ້ຈອດລົດກ່ອນ ພໍດີເຫັນຂໍ້ຄວາມເລັ່ງເຂົ້າມາເນາະ. ແມ່ນໃຜເດ້ບາດນີ້ ເບິ່ງກ່ອນເດີພີ່ນ້ອງເດີ. ບ່າວໄລຕົວະນີ້ພີ່ນ້ອງ ແມ່ນຫຍັງເດ້ບາດນີ້. ພີ່ນ້ອງເນາະ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເດີພີ່ນ້ອງເດີ. ພາບກະຊິມືດໆແດ່ບາດນີ້ ໂອ້ ຄືຈັ່ງວ່າສະທ້ອນແສງແທ້ເນາະພີ່ນ້ອງເນາະ. ເອົາ ຫາມຸມກ່ອນເນາະ ດຽວພີ່ນ້ອງເພິ່ນຊິລາຍຫູລາຍຕາ ຄືຈັ່ງວ່າມືດແທ້ວ່າແລ້ວເນາະ. ພາບມັນບໍ່ໄດ້ເດ້ພີ່ນ້ອງເອີຍ ບ່າວຕູນຂໍອະນຸຍາດປ່ຽນມຸມກ່ອນເດີພີ່ນ້ອງ. ໂອເຄພີ່ນ້ອງເອີຍ ເບິ່ງກ່ອນ ທາງບໍ່ໄດ້ອັດຄວບຄຸມສຽງມາຫຍັງອັນນີ້. ຮັລໂຫຼ ສະບາຍດີ ບ່າວຕູນຢູ່ໃສນໍ ຫົວໜ້າ? ໂອ້ ຫົວໜ້າວ່າຊັ້ນ. ຢູ່ ມາຮອດເຊໂນແລ້ວບໍ່? ມາຮອດເຊໂນແລ້ວມາຫາຢູ່ໂຮງໝໍລາວຫວຽດແດ່ເດີ ຕ້ອງການຄວາມຊ່ວຍເຫຼືອດ່ວນ ມາຫາແດ່ເດີ. ໂດຍ ຂະມັງແດ່ເດ້ນີ້. ແມ່ນຫຍັງອີກເດ້? ມາຫາແດ່ ມີເລື່ອງດ່ວນ. ໂດຍ. ເອົ້າ ຄືຈັ່ງວ່ານັ້ນນະ ໂຮງໝໍລາວຫວຽດ ໂຮງໝໍລາວຫວຽດຄືເຊໂນນີ້ແຫຼະພີ່ນ້ອງເອີຍ. ເບິ່ງ ບ່າວຕູນຊິລອງໂທກັບເບິ່ງກ່ອນເດີພີ່ນ້ອງ. ຮັລໂຫຼ ຮັລໂຫຼ ບໍ່ໄດ້. ໂດຍ. ເປັນຈັ່ງໃດຄືເຫັນໂທມາອັດຂໍ້ຄວາມສຽງມາ ຄືວ່າຂໍຄວາມຊ່ວຍເຫຼືອດ່ວນແດ່ວ່າຊັ້ນ ເປັນແບບໃດນັ້ນ? ໂຢ ຂໍຄວາມຊ່ວຍເຫຼືອແລ້ວ ຢູ່ໄອ້ໂຮງບານນີ້ແຫຼະ. ເອົ້າ ໃຜເປັນຫຍັງນະ? ທາງແມ່ເຖົ້າເພິ່ນບໍ່ສຳບາຍ. ເຈົ້າຢູ່ໃສເຈົ້ານະ? ຂ້ອຍຫາກໍອອກມານີ້ແຫຼະ ກຳລັງຮອດອັນຫ້ອງພັກນ້ອງມີກເພິ່ນນີ້. ໂອ້ ໂດຍ ໂດຍ. ແມ່ເຖົ້າບໍ່ ແມ່ເຖົ້າບໍ່ສຳບາຍຊັ້ນບໍ່? ແມ່ນ ບໍ່ສຳບາຍ. ຍ່າງບໍ່ໄດ້ ຫາຍໃຈກໍເຈັບ. ເອົ້າ ເຮີ້ຍ ຊ່າງວ່າແທ້ບາດນີ້. ອັນນັ້ນຈັ່ງວ່ານະ. ຢູ່ໂຮງໝໍລາວຫວຽດນີ້ບໍ່? ໂດຍ ຢູ່ໂຮງໝໍລາວຫວຽດນີ້ແຫຼະ. ເຈົ້າວ່າງຢູ່ບໍ່? ມາແຕ່ເຊົ້າ. ເຈົ້າວ່າງຢູ່ບໍ່? ມາແຕ່ເຊົ້າພຸ້ນບໍ່? ມາຫາຊິມາຫວ່າງໄອ້ຊ່ວງ 11 ໂມງນີ້ນະ ຕອນເຊົ້າ ເພິ່ນວ່າ ເພິ່ນບັດບໍ່ຍອມບອກຫັ້ນນະ. ໂດຍ. ເຈັບກໍບໍ່ຍອມບອກ ເຮົາກໍໄປບໍ່ເປັນນະບາດນີ້ ຈັ່ງບອກ. ພະຍາດຜູ້ເຖົ້າເນາະເຮີ້ຍ. ເພິ່ນວ່າເປັນ ພະຍາດຜູ້ເຖົ້າ ເພິ່ນວ່າເປັນຫຍັງແດ່ຊະ? ຈັກແລ້ວ ເພິ່ນຍັງອັນນັ້ນຢູ່ນີ້ ເພິ່ນຍັງໄອ້ນັ້ນຢູ່ ຍັງບໍ່ທັນແລ້ວຢູ່. ຍັງເຂົ້າໄປຫ້ອງຕວດຢູ່ບໍ່? ແມ່ນ ຍັງເຂົ້າຫ້ອງຕວດຢູ່ ຍັງລໍໃຫ້ເພິ່ນພັກທ່ຽງ ເພິ່ນກິນເຂົ້າກິນຫຍັງຢູ່. ໂດຍ. ຄັກແນ່ອີ່ຫຼີຊັ້ນ. ໂດຍ. ເອົາ ມີແຕ່ວ່າດຽວຊິແລ່ນໄປເບິ່ງນຳເທົ່ານັ້ນແຫຼະຊັ້ນ. ໂດຍ ໂດຍ ເຈົ້າວ່າງມາຫາເດີ ມີແນວໃຫ້ຊ່ອຍເດ້ນີ້. ແມ່ນຫຍັງເດ້ບາດນີ້? ໂດເນາະ ມີຢູ່ແຫຼະ. ບໍ່ ຕ້ອງການຄວາມຊ່ວຍເຫຼືອໄດ໋ນີ້ ຊ່ອຍໄດ້ຢູ່ບໍ່ເນາະ? ຕາຍຄັກໆບາດນີ້ ຄັນເວົ້າເລື່ອງງໍເງິນນີ້ ປູ້ ນ້ອຍເນາະ. ໂຢ ຄັນມາໂຮງບານ ຂໍແລ້ວມັນກໍຊິໄປທຳນອງນັ້ນແຫຼະ ບ່າວຕູນເອີຍ. ຊ່ອຍຈະໄດ້ ຫາຈະໄດ້ບັດນີ້ເນາະ. ໂດຍ. ຫາເງິນ ມັນເຮັດໄດ້ໃດຊະ ມັນຂະມັງແລ້ວຂ້ອຍກະ ຂະມັງແລ້ວບໍ່? ຂະມັງແລ້ວນີ້ ມາຮອດໝ່ອງເລີຍ ຂະມັງແລ້ວແຫຼະ ຄັນເປັນແນວນີ້. ຕາຍ ບໍ່ແຫຼະເນາະ ບັດຍາມຊິເປັນກໍເປັນງ່າຍໆເນາະເຮີ້ຍ. ໂດຍ ອັນນັ້ນຈັ່ງວ່ານະ ກຳລັງວ່າຊິໂທຫາລຸງເຮີມກັບເຈົ້າວ່າ ໃຫ້ພາໄປດາວລົດແດ່ກວ່າວ່າ. ໂອ້ ເພິ່ນວ່າ ເພາະວ່າເມຍມາແຕ່ນາ ເພາະວ່າແມ່ເຖົ້າເປັນໜັກວ່າ. ອາການແມ່ເຖົ້າໜັກເລີຍບາດນີ້. ໂດຍ ພາໄປຫາໝໍດ່ວນແດ່ບາດ. ຕາຍ ແລ່ນຫາຢືມລົດ ຫາລົດຫາລາງຢູ່ໃນບ້ານຢູ່. ຈ້າງລົດເພິ່ນແລ້ວມານີ້ກະ. ລົດໃຜເຮີ້ຍ? ລົດອັນຄົນໃນບ້ານນັ້ນແຫຼະ. ບັດນີ້ເພິ່ນມາສົ່ງ ລາວແບບວ່າລາວຍ່າງບໍ່ໄດ້ເລີຍນະ. ບໍ່ ເປັນປຽດ ລາວເຄີຍເປັນບໍ່ແນວນັ້ນນະ? ເຄີຍເປັນ ແຕ່ວ່າແຕ່ກີ້ກໍຍັງຍ່າງໄດ້ ແບບວ່າຍ່າງໄປໜ້ອຍໜຶ່ງກໍລົ້ມ ຍ່າງໄປໜ້ອຍໜຶ່ງກໍລົ້ມນະ ແຕ່ວ່າອັນນີ້ບັດ ມື້ວານນີ້ບັດໄປກິນໄກ່ ບິດເລີຍ. ໂອ້ ໂອ້ຍ ຊິເປັນຄືຂ້ອຍຊ້ຳບໍ່ຈັກດອກ ອັນນີ້ເປັນປະຫຼົງບໍ່? ລະວັງເດີ ກະຊິທຳນອງນັ້ນແຫຼະ ບ່າວຕູນ ເນາະ ເຈັບຂໍ້ ໂດຍ ເຈັບເຂົ່າວ່າຊັ້ນ ປະຫຼົງແຫຼະບ້ານເຮົາເອີ້ນ. ໂດຍ. ເອົາ ໂອເຄ ຊັ້ນດຽວຊິຂີ່ລົດໄປຫາເດີຊັ້ນເດີ ດຽວຊິໄປເບິ່ງນຳກັນ. ໂດຍ ໂດຍ ຂອບໃຈຫຼາຍໆ ບ່າວຕູນ. ໂດຍ ໂດຍ ໂດຍ. ຂ້ອຍຂອບໃຈໄວ້ລ່ວງໜ້າແລ້ວໄດ໋ຂ້ອຍ ເຈົ້າຈັ່ງບໍ່ປະຕິເສດຂ້ອຍ. ກໍເບິ່ງນີ້ແຫຼະ ເບິ່ງໄປນຳກັນນີ້ແຫຼະ. ໂອ້ຍເນາະ. ໂດຍ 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 ໂອເຄ ໂດຍ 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 ໂດຍ. ອ້າວ ຊ່າງເປັນແທ້ເນາະເຮີ້ຍ ໝູ່ຄູ່ກໍໄດ້. ເອົາ ພີ່ນ້ອງເອີຍ ກະວ່າຢູ່ ເຫັນເພິ່ນໂທມາ ແລ້ວກໍອັດຂໍ້ຄວາມສຽງມານຳ ທາງບ່າວຕູນຂີ່ລົດມາພັດບໍ່ໄດ້ຍິນ ພີ່ນ້ອງເອີຍ ອັນເອົາໂທລະສັບໃສ່ກະເປົານີ້ລະ ມາຈົກເບິ່ງມື້ກີ້ນີ້ ກ່ອນຊິເຂົ້າຫ້ອງນ້ອງມິກນະ ວ່າ ຂໍຄວາມຊ່ວຍເຫຼືອແດ່ວ່າຊັ້ນ ແມ່ເຖົ້າມາໂຮງໝໍວ່າຊັ້ນເນາະ ຢູ່ລາວຫວຽດນີ້ວ່າຊັ້ນ ຈັກເປັນຈັ່ງໃດນີ້ເນາະ ແລ້ວກະເພິ່ນມີແນວຊິໃຫ້ບ່າວຕູນພາໄປວ່າຊັ້ນ ຈັກຊິແມ່ນຫຍັງເດ້ບາດນີ້ພີ່ນ້ອງ. ໄປ ບໍ່ເວົ້າຫຼາຍຢາຍຫ່າງພີ່ນ້ອງ ດຽວໄປເບິ່ງນຳກັນແຫຼະວ່າເປັນຈັ່ງໃດແດ່ ຢູ່ໂຮງໝໍລາວຫວຽດ ຈັ່ງວ່າຢູ່ດີໆກໍຈັ່ງວ່າລົ້ມລົງແລ້ວກໍຍ່າງບໍ່ໄດ້ເນາະ ກິນໄກ່ຜິດວ່າຊັ້ນ ເປັນໂລກປະຫຼົງຂໍ້ບໍ່ ຄືບ່າວຕູນນີ້ບໍ່ຈັກ ຍັງບໍ່ໄດ້ເຊົາເດ້ພີ່ນ້ອງເອີຍ ຍັງບວມຢູ່ ແຕ່ມັນເຈັບບໍ່ແຮງ ທາງບ່າວຕູນກະໄປຄືເຫັນນັ້ນແຫຼະ ຍ່າງຄ່ອຍໄປຄ່ອຍມານັ້ນແຫຼະ ທາງບ່າວຕູນກໍໄດ້ ບໍ່ມັກຢູ່ຢູ່ແລ້ວຫັ້ນນະພີ່ນ້ອງເອີຍ ຊຶ່ງເປັນແນວນີ້ບ່າວຕູນນະ ຄຳບໍ່ໜັກກໍດີ ກໍບໍ່ໄດ້ຢູ່ ໄປຢູ່ຊັ້ນ ວຽກງານກໍໄດ້ເນາະ. ໄປ ດຽວໄປເບິ່ງໄປຊົມນຳກັນພີ່ນ້ອງວ່າເປັນຈັ່ງໃດແດ່ເນາະ. ໂອ້ຍ ບໍ່ໄດ້ນີ້. ໄປເບິ່ງກ່ອນພີ່ນ້ອງ ເປັນຈັ່ງໃດນີ້ ຄຶ້ມຝົນຊິຕົກອີກແລ້ວມື້ນີ້ກໍໄດ້. ຫຼາຍແທ້ໆບາດນີ້. ສາມຫຼ່ຽມເຊໂນພີ່ນ້ອງເນາະ ຊິລົງສະຫວັນຂຶ້ນວຽງຈັນແມ່ນຢູ່ນີ້ ຄິວລົດວ່າຊັ້ນຊະ. ໂອ້ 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 ໄດ້ ໄດ້ ອັນນີ້ໄປໄດ້ ໄດ້ ອັນນີ້ໄຟລ້ຽວກໍບໍ່ຕີໃຫ້ກັນອັນນີ້. ໂອ້ຍເນາະ ນີ້ລະສາມຫຼ່ຽມພີ່ນ້ອງເນາະ. ຂຶ້ນພຸ້ນລະແມ່ນວຽງຈັນ. ໂອ້ ວຽງຈັນ ຂຶ້ນພຸ້ນ ລ້ຽວເຂົ້ານີ້ກໍແມ່ນເຂົ້າຄິວລົດປີ້ງໄກ່ເຊໂນ. ໂຮງໝໍລາວຫວຽດແມ່ນລົງພຸ້ນລະ ລົງພຸ້ນກໍແມ່ນສະຫວັນພີ່ນ້ອງເອີຍ. ລ້ຽວ ໄຟລ້ຽວຊີ້ນະໄຄຢູ່ ເຫັນວ່າກໍໄດ້ເນາະ ຊິລ້ຽວຊ້າຍລ້ຽວຂວາກໍໄດ້. ອັນນີ້ໄຟລ້ຽວກໍບໍ່ເປີດໃຫ້ກັນ. ໂອ້ ປຕທ ພີ່ນ້ອງເອີຍ. ເຊເວັ່ນ ເສັ້ນນີ້ແມ່ນລົງສະຫວັນນະເຂດ. ສຽງອາດຊິດັງແດ່ເດີພີ່ນ້ອງເດີ ຂໍໂທດຂໍອະໄພນຳຫຼາຍໆເນາະ. ສຽງລົມອາດຊິເຂົ້າຫຼາຍແດ່ໜ້ອຍໜຶ່ງ. ຮອດແລ້ວ ຮອດແລ້ວ. ຊຶບ ໂຮງໝໍລາວຫວຽດ ພີ່ນ້ອງ. ຊຶບ ຈັກແມ່ນເພິ່ນຢູ່ໃສບາດນີ້. ກຳລັງວ່າຊິໂທຫາຢູ່ເດ້ນີ້ນັ້ນ. ບໍ່ ເປັນຈັ່ງໃດແດ່? ຮະ? ເຈັບຄືກັນ ເຮົາກໍໄດ້. ພະຍາດເຮັດໃດຊັ້ນ? ໂດຍ ສະບາຍດີ ສະບາຍດີ. ສາວແຕ໋ວກໍມາ ສາວແຕ໋ວກໍມາ. ແລ່ນເລີຍລະກະ ອຸ້ຍ ພ້າວແຮງໜ້ອຍເນາະ. ໂດຍ ເປັນຈັ່ງໃດແດ່ຊັ້ນ ທັງແມ່ເຖົ້າ? ຍັງບໍ່ທັນໄດ້ອັນນັ້ນຢູ່ ກຳລັງເຈາະເລືອດ ກຳລັງເຈາະເລືອດໄປກວດ. ໂດຍ ມາຮອດຈັກໂມງເກາະ? 11 ໂມງ ປະມານທ່ຽງເນາະ ປະມານ 11 ໂມງເນາະ. ບໍ່ຍາວໂທມາຫຍັງບາດນີ້? ຍາວບໍ່? ແມ່ນ ຍາວຊວນໄປບ້ານນັ້ນຈັກ ຈັ່ງຫວາ ສວຍທ່ຽງແຫຼະ ຄືວ່າແຫຼະ. ໃສແນວໃດ? ຮະ? ມີແຕ່ວ່ານັ່ງລໍຕິ? ນັ່ງລໍແຫຼະ ພັກທ່ຽງ ພັກທ່ຽງ ກິນເຂົ້າ ພັກທ່ຽງນະ. ໂອ້ຍ ປ່ຽນຊົງຜົມໃໝ່ແລ້ວຕົວນີ້ເນາະ. ຊວນເຈົ້າ ໃຫ້ເຈົ້າພາໄປຊື້ເຂົ້າຊື້ນ້ຳມາສູ່ເພິ່ນກິນນີ້ແຫຼະ. ໄດ້ ບໍ່ເປັນຫຍັງ ຂ້ອຍຜ່ານມາຢູ່ມື້ກີ້ນີ້. ຂ້ອຍກໍບໍ່ຮູ້ວ່າທັນໄດ້ກິນເຂົ້າ ຊິຊື້ມາຝາກຢູ່ດອກ. ໄປຊັ້ນ ຄຳວ່າແນວນັ້ນ ໄປໄດ້ກໍພາເບິ່ງຕົວະນະ. ຮະ? ເບິ່ງເງິນກ່ອນ ເບິ່ງເງິນກ່ອນວ່າຊັ້ນ. ຢ້ານໃຫ້ ຜີໄລ່ກົ້ນ ຢ້ານຜີໄລ່ກົ້ນ. ວ່າໄດ້ ຊ່າງວ່າແທ້ ເສຍ 20,000 ກີບ. ໂອ້ຍ ໄຄຢູ່ຈ້ະ. ບໍ່ທັນໄດ້ຖືຊ້ຳ. ຮະ? ຂາວແຮງ ເນາະ ຄັກແນ່ອີ່ຫຼີນີ້ ຂາວແຮງ. ເຊື່ອ ເຂົ້າໄປຫາເມຍກັນເດີ. ໂດຍ ໂດຍ ໂດຍ. ຂາວແຮງນະ ໃສ່ເສື້ອອັນໝາກກະແລັງມາເລີຍ. ໂດຍ. ເອີຍເນາະ ມີໃຜຢູ່ຊ້ຳບາດນີ້ ຢູ່ເຮືອນກໍໄດ້? ປະ ປະແຫຼະ. ໂດຍ. ປະກ່ອນເນາະ. ໂດຍ. ມານຳກັນນີ້ແຫຼະພີ່ນ້ອງເອີຍ ເບິ່ງກັນຍາມເຈັບຍາມເປັນນີ້ແຫຼະ ບໍ່ໄດ້ເຕັ້ນໄດ້ແລ່ນຊ່ອຍກັນເນາະ. ຈັກຊິໄດ້ໃຫ້ນອນບໍ່ ຫຼືວ່າຈັ່ງໃດຕິ? ຖາມເບິ່ງກ່ອນ. ຮະ? ຖາມເບິ່ງ. ມີແຕ່ວ່າລໍເພິ່ນຜົນກວດເລືອດອອກມາກ່ອນວ່າຊັ້ນ ແມ່ນບໍ່? ດຽວຖ້າເບິ່ງນຳກັນລະພີ່ນ້ອງ ກໍໄປເບິ່ງນະ. ຕອນນີ້ກໍແມ່ນບໍ່ໄດ້ເຮັດຫຍັງລະ ຖາມຫຍັງກໍບໍ່ຮູ້ຫຍັງດອກ ນັ່ງຖ້າ. ມີແຕ່ເຂົ້າໄປນັ່ງຖ້າຊື່ໆ ນີ້ແຫຼະ ໂຮງໝໍນີ້ແຫຼະ. ບໍ່ຕູນມາຊ່ວງນັ້ນກໍເບິດໄປ 2 ລ້ານປາຍ. ຈ້າງລົດເພິ່ນມາບໍ່? ຫາເພິ່ນນີ້ບໍ່? ຄັນນີ້ບໍ່? ແມ່ນ. ລົດພໍ່ໃຫຍ່ເພິ່ນນັ້ນ. ໂອ້ຍ ເບິ່ງເດີລົດເດີ ເບິ່ງລົດເດີ ແໜ້ນໆໆຢູ່ ເບິ່ງລົດເດີ ຢ່າແລ່ນອອກທາງໄດ໋ ລົດຫຼາຍຊ້ຳ. ພີ່ນ້ອງເອີຍ ດຽວຊື້ເຂົ້າຊື້ນ້ຳກ່ອນ. ໄດ້ມ້ອຍຢູ່ ໃຜຕັດໃຫ້ຜົມເພິ່ນນະ? ຕັດໃຫ້ ເຈົ້ານະ? ຄົນອື່ນເພິ່ນບໍ່ໃຫ້ຕັດ. ອັນນີ້ກໍໄລ່ຕັດ ໄລ່ຄຸບເອົາປານກົບ. ໂດຍ. ໄລ່ຄຸບເອົາປານກົບປານຂຽດເນາະ ຕັດຜົມນີ້ເນາະ. ວ່າ ເອີຍ ເບິ່ງເດີ ລົມເດີ ຝົນກໍຊິຕົກພໍຝົນບາດນີ້. ໄປ ບໍ່ເວົ້າຫຼາຍ ຢ່າຫ່າງ ບາດນີ້ດຽວເຂົ້າໄປເບິ່ງຂ້າງໃນກ່ອນເດີ ຈັກໜ້ອຍເດີ ສາວຈ້ອຍ. ຫຼາຍຄົນແທ້ໆ ຖືວ່າມື້ນີ້ກໍແໜ້ນໄປເຕີບໜຶ່ງ. ໂຮງໝໍລາວຫວຽດ ໄປ. ເປັນແນວໃດນີ້? ຍັງບໍ່ທັນ ເພິ່ນພັກທ່ຽງ. ຍັງຢູ່ເນາະ ມີແຕ່ວ່າລໍເບິ່ງອາການ ຫຼືວ່າລໍຜົນກວດ ແມ່ນ ອອກມາກ່ອນ ຊິໄດ້ນອນ ຫຼືຊິໄດ້ກັບບ້ານວ່າຕິ. ໂດຍ ສະບາຍດີເດີ. ໄປໄດ້ ມາຖືກຊ່ວງມັນເນາະ. ໂດຍ ມາຖືກຊ່ວງເພິ່ນພັກແລ້ວ. ໄປຊັ້ນ ເພິ່ນພັກ ເຮົາກໍພັກແລ້ວ. ພັກຄືກັນນະ. ເຂົ້າກິນນ້ຳແລ້ວໄປ. ໄປ. ມານຳກັນຈັກຄົນນະ? ຮະ? ມານຳກັນຈັກຄົນ? ມາຫຼາຍຄົນຢູ່ ເພິ່ນມານຳ ໄອ້ຄົນໃນບ້ານນະ ເພິ່ນມານຳ. ອໍ ຈັກຫົກຄົນພຸ້ນແຫຼະ. ໂດຍ ຊື້ເຂົ້າຊື້ນ້ຳມາສູ່ເພິ່ນກິນກ່ອນ. ໂດຍ ໄປຊັ້ນໄປ ດຽວຢ້ານວ່າຫິວເດ້ເຮີ້ຍ. ໂດຍ ເປັນລົມຄານີ້ບໍ່ແຮງແນ່ເນາະ. ຢືມ ບໍ່ໄດ້ເດ້. ຢືມຂອງເມຍກ່ອນ. ຢືມຫຍັງຫັ້ນນະ? ໃຫ້ໄດ້ປະຕູນນະ. ມັນຍັງຄືຖົງແດງຕ້ອງຢູ່ ມັນເປັນໄປໄດ້ນະ. ຮະ? ໃສ່ເບິ່ງດູຫັ້ນ. ຄືແດງຕ້ອງຢູ່. ນີ້ນະນີ້. ຈະອ່ານອອກບໍ່? ຮ້ານຂາຍຄຳ ສົມພອນ ຊິ ຢູ່ໂຮງຮຽນ ແຕ່ວ່າມາຂາຍ ເຮົາຊິໄປຂາຍປະຕູນນະ. ນະ ຊິເອົາມາຂາຍບໍ່ນີ້ນະ? ຂາຍໄດ້ ເຮັດໄດ້ ຈະບໍ່ມີນະ. ມັນຂະມັງແລ້ວຕິເຮີ້ຍ. ໃຄຢູ່ ເຈົ້າຍັງວ່າມີທອງຂາຍ. ບໍ່ໄດ້ ໂອ້ຍ ຢືມຂອງເມຍໄດ້ນີ້ນະ. ຂອງເມຍບໍ່? ເສັ້ນດຽວນີ້ແຫຼະພີ່ນ້ອງນະ. ເບິດເນື້ອເບິດໂຕ. ເບິດເນື້ອເບິດຕົວ ຂາຍຊ້ຳ. ຊື້ໃຫ້ເມຍຫວ່າງປີໃໝ່ນີ້ແຫຼະ. ຂາຍຊ້ຳບາດນີ້. ຈັກບາດນັ້ນນະ? ຍັງບໍ່ຮອດບາດຊ້ຳ. ຈັກສະດຶງ? 2 ສະດຶງ. ຂາຍຈ້ອຍ. ໂອ້ຍເນາະ ໄປຊັ້ນແກ້ໄປກ່ອນເຮີ້ຍ. ເຮັດແນວໃດຊັ້ນເນາະ? ແກ້ກ່ອນລະ. ໄປ ໄປ ໄປ. ມັນບໍ່ມີນະ. ໃຫ້ຂ້ອຍພາໄປຂາຍຊິບໍ່? ຂາຍແບບວ່າເຮົາຂາຍຕ່າງຮ້ານນີ້ ມັນກະຊິໄດ້ຢູ່ບໍ່? ເອົ້າ ມັນຊິເປັນຫຍັງ? ເອົ້າ ກະທອງຄືກັນ ໄດ້ຢູ່ລະຫວາ? ແປັບໜຶ່ງພີ່ນ້ອງເອີຍ. ເປັນຫຍັງບໍ່ໄດ້? ຄືມີບັ້ງຟອກບັ້ງໄຟບາດນີ້. ບໍ່ແມ່ນບຸນຊິນູນີ້ຈັກ ບຸນໃຫຍ່ບໍ່ເຮີ້ຍ? ເອົາແລ້ວ ສຽງສະໄນສຽງເກ້ຫຶ້ນໆແຫຼະ. ຫ້ວຍ ບໍ່ແມ່ນຊິບຸນໃຫຍ່ປະຈັກອັນນີ້ເນາະ. ບຸນໃຫຍ່ເຊນູເພິ່ນເຮັດຢູ່ໃດແຕ່ເກົ່ານະ. ສຽງໃນສຽງເກ້ສະໜັ່ນຫວັ່ນໄຫວບາດນີ້. ເຫັນບັ້ງໄຟນະ ເພິ່ນແກ່ໃສ່ລົດມື້ກີ້ນີ້ເນາະ. ອໍ ໂທ້ ມັນກະບໍ່ມີເງິນອີກແລ້ວນີ້ ດິນບຸນດິນສິນນີ້ກະໄດ້. ນຶກວ່າເພິ່ນເບິດແລ້ວ ຍັງຢູ່ບໍ່ຊັ້ນ? ຮ້ານໃດເຈົ້າຊິໄປຂາຍ? ແລ້ວໃຫ້ເຈົ້າພາໄປ ເຈົ້າເຄີຍຂາຍແລ້ວ ຂ້ອຍບໍ່ເຄີຍຂາຍທອງ. ບໍ່ເຄີຍຂາຍທອງ. ແຕ່ວ່າເບິ່ງ ເສັ້ນດຽວນີ້ຂາຍແລ້ວ ບໍ່? ບໍ່ແມ່ນຂອງເຈົ້າຂອງຄັບ. ເອົາຢືມກ່ອນ ເຮັດໄດ້ຊະໜ້ອຍ ແກ້ໄປກ່ອນນີ້ແຫຼະ. ຮອດໄດ້ບາດນີ້ ນີ້ແຫຼະ ຂາຍຄຳກະ ຮ້ານຄຳພໍໃຈນີ້ ຮ້ານເອື້ອຍເພິ່ນນີ້. ເພິ່ນບໍ່ໄດ້ຊື້ຄຳເລີຍ. ຮະ? ຂາຍຄຳເລີຍ. ເອົ້າເຮີ້ຍ ເພິ່ນບໍ່ຮັບຊື້ບໍ່ຊະ? ບໍ່ຮັບຊື້ບໍ່? ຫ້ວຍ ຖາມເບິ່ງແດ່ບໍ່ເນາະ. ຖາມເບິ່ງໄປ ເພິ່ນຮັບຊື້ຢູ່ບໍ່? ວ່າ ໄປ ໄປ ມາ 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 ໄປ ເຂົ້າໄປຖາມເບິ່ງ ເພິ່ນບໍ່ຮັບຊື້ ເຮົາກໍໄປຮ້ານໃໝ່ ຍາກຫຍັງ. ຮ້ານຄຳລາວ ຄັນເຂົ້າໄປຂາຍນີ້ ຂ້ອຍຄືຢາກອາຍຢູ່ຂ້ອຍ. ຮະ? ຄັນເຂົ້າໄປຊື້ນີ້ຄືໄວຢູ່. ໂອ້ຍ ຂາຍຊິອາຍ ຂາຍໄດ້ເງິນເນາະ. ຊ່າງເວົ້າແທ້. ໂອ້ ເດືອງນຸ່ມລ່າມຢູ່ພີ່ນ້ອງເອີຍ ຢາກໄດ້ເດ້ ບໍ່ທູນກໍໄດ້. ນີ້ຮັບລຸ້ນໂຊກພ້ອມເດ້. ພີ່ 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 ໂດຍ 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 ໄປຖາມເພິ່ນຜູ້ໄປ. ມີແຕ່ເສັ້ນງາມໆເລີຍເນາະ. ອໍ ບາດໜຶ່ງບໍ່ນີ້? ອັນ ພໍດີວ່າເພິ່ນຢາກມາຂາຍຄຳ. ໂດຍ. ໂຕນີ້ບໍ່ແມ່ນຄຳພູວົງ ແລ້ວກໍບໍ່ແມ່ນຄຳຮ້ານ ມີແຕ່ຕ້ອງໄດ້ເອົາຄຳເຂົ້າຕົງວັດເປີເຊັນເດີ ແລ້ວກໍຊື້ຕາມເປີເຊັນຄຳເລີຍ. ໃຫ້ເຮົາວັດເປີເຊັນແລ້ວນະ. ມີຮອດງູເນາະ. ຮະ? ມີຮອດງູ. ເອົ້າ ງູກໍງູທອງເນາະ. ງູທອງ. ຈັ່ງເວົ້າໄດ້ເຈົ້າ ເນາະ. ເອົ້າ ເພິ່ນວ່າແນວໃດເມື່ອກີ້ນີ້ ທາງເຈົ້າຂອງຮ້ານ? ມັນບໍ່ແມ່ນຄຳໃນຮ້ານນີ້. ບໍ່? ເພາະວ່າໄປຊື້ຢູ່ໂຮງຮຽນ. ໄປເຂົ້າຕາມນ້ຳໜັກເນາະ. ແມ່ນ ເຊັກລາຄາທອງກ່ອນ. ວ່າແລ້ວກໍຖາມເບິ່ງໄດ້ນະ ຄືບາດໜຶ່ງເທົ່າໃດບໍ່? ບາດໜຶ່ງເທົ່າໃດເຈົ້າ? ເປັນເງິນບາດເນາະ. ແມ່ນ. ເງິນບາດ 53 ບໍ່ລວມລາຍ. ບາດໜຶ່ງຮະ? ເຂົາຂາຍອອກ 53. ປ້າ ຂາຍອອກ 53. ຖ້າລວມລາຍນີ້ຍັງກວ່າຢູ່ເນາະ. ຕາມລາຍ ຖ້າລາຍຄືສອຍເລີ່ມຕົ້ນ 300. ບໍ່? ອໍ ບາດໜຶ່ງ 53,000. ສອງ ອັນນັ້ນ ສອງສະລຶງເດ້ຊະ? 26,500. 26,500 ໜັກຢູ່ເດ້ ບໍ່ໄດ້ເອີຍ. ຫາໂອ້ຍ ໄລ່ໄກ່ມອງນີ້ແຫຼະ. ສົມມຸດວ່າຮັບຊື້ເດ້ຊະ? ຮະ? ເພິ່ນຮັບຊື້ເຂົ້າເດ້. ຮັບຊື້ເຂົ້າ. ແມ່ນ 50,610 ບາດ. ຄັນວ່າຕ່າງຮ້ານ ປະມານນີ້. ລົດຫຼາຍຢູ່ເດ້. ກໍແນວມັນແຫຼະ ເຮັດໄດ້ຊະເນາະ. ເອົາ ໂອເຄ ສະບໍ່ໄດ້ ດຽວຖ້າເບິ່ງກ່ອນເດີຈັກໜ້ອຍເນາະ. ໂດຍ ໂດຍ. ໄປ ສຳບາຍດີພີ່ນ້ອງກ່ອນເດີ. ໂດຍ ສຳບາຍດີພີ່ນ້ອງເອີຍ. ໄປ ທາງບ່າວຕູນກໍຊິໄດ້ອອກມາຖ້າທາງບ່າວໄລກ່ອນພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ກໍຈັ່ງໃດກໍຂໍໃຫ້ເຊົາ ຂໍໃຫ້ປອດໄພ ເຊົາໄວໆເນາະ. ທາງແມ່ເຖົ້າ ທາງບ່າວໄລເພິ່ນພີ່ນ້ອງ ໃຫ້ຢູ່ດີມີແຮງ. ໄປ ທາງບ່າວຕູນກໍຊິໄດ້ລ່ຳລາ ແລະ ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນ. ເບິດສູ່ຜູ້ທຸກຄົນເດີພີ່ນ້ອງເດີ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີ.